ກາບສະຫວັດດີໝູ່ເພື່ອນໝົດທຸກຄົນເນາະ, ມື້ນີ້ມາພົບກັບຊ່ອງຄິງບັນເຕະຢູໂຣບເນາະ. ຄລິບນີ້ຈະມາຣີວິວເນາະ ສຶກຢູຟາແຊມປຽນລີກເນາະ, ເດີນທາງມາຮອດຮອບສີ່ທີມສຸດທ້າຍເລກແລກແລ້ວເນາະ, ພ້ອມດ້ວຍການຟັນທົງສະກໍໄປນຳກັນເລີຍເນາະ. ມາ ເຮົາກໍມາເລີ່ມກັນກັບຄູ່ອາເຊນອນພົບກັບປາຣີແຊງແຊກແມັງເນາະ, ຄືນນີ້ເວລາ 2 ໂມງກາງຄືນເນາະ. ເປັນອາເຊນອນເນາະ ເປີດບ້ານຕ້ອນຮັບການມາເຢືອນຂອງປາຣີແຊງແຊກແມັງ. ມາ ເຮົາມາເບິ່ງ 11 ຜູ້ຫຼິ້ນຕົວຈິງທັງສອງທີມເນາະ ທີ່ເປັນໄປໄດ້ເນາະ. ມິເກລ ອາເຕຕາເນາະ ໂຄ້ດອາເຊນອນ ມາດ້ວຍແຜນ 4-3-3 ເນາະ, ໂກເປັນຣາຢາ, ແບັກຂວາເປັນທິມເບີ, ແບັກຊ້າຍເປັນເລວິສ ສະເຄລີ, ເຊັນເຕີແບັກເປັນວິນລຽມ ຊາລີບາ ກັບເຄວີອໍ ແລະ ສາມມິດຟິວກາງເນາະ ມາຕິນ ໂອເດກາດ, ມິເກລ ເມຣິໂນ, ດີແຄນ ໄລເນາະ, ປີກຂວາເປັນບູກາໂຢ ຊາກາ, ປີກຊ້າຍເປັນມາຕິນເນລີ. ເອົາທອບຊານໄປຫຼິ້ນເປັນໜ້າຕ່ຳ. ແລ້ວກໍອາເຊນອນເນາະ ຈະຂາດໃຊ້ງານນັກເຕະ ມີໂທມັສ ປາເຕເນາະ ຖືກໂທດແບນເນາະ ສະສົມໃບເຫຼືອງຄົບ, ມີກາບຣຽວ ມາກັນເຢສ, ກາບຣຽວ ເຈຊູສ, ຈໍຈິນໂຢ, ໄຄ ຮາແວັດ, ໂທມິຍາສຸເນາະ. ມາເບິ່ງຝັ່ງຂອງປາຣີແຊງແຊແມັງ ໂຄ້ດລຸຍ ເອລິເກເນາະ ມາໂດຍແຜນ 4-3-3 ຄືກັນເນາະ, ໂກເປັນດອນນາລຸມມາເນາະ, ແບັກຂວາເປັນຮາຄິມີ, ແບັກຊ້າຍເປັນນູໂນ ເມນເດສເນາະ, ເຊັນເຕີເປັນປາໂຊ ມາກິນຍອດເນາະ, ມິດຟິວຕົວກາງສາມຕົວກໍຄື ຟາບິນ ລຸຍ, ວິຕິນຍາ, ເຈົ້າເນເວສ, ປີກຂວາເປັນນິໂຄເລ ດູເອ, ປີກຊ້າຍເປັນຄາວາຄິເລຍ, ໜ້າເປົ້າເປັນອຸສມັນ ເດມເບເລເນາະ. ນັກເຕະເນາະ ປາຣີແຊງແຊແມັງ ສົມບູນເນາະ ພ້ອມໃຊ້ງານເນາະ, ບໍ່ມີໃຜໄດ້ຮັບອາການບາດເຈັບເນາະ. ມາເບິ່ງຟອມການຫຼິ້ນຫ້ານັດຫຼັງສຸດທັງສອງທີມກັນ. ອາເຊນອນເນາະ ຊະນະສາມ ສະເໝີສອງ, ເປເອສເຊເນາະ ຊະນະສອງ ສະເໝີໜຶ່ງ ແພ້ສອງ ແລະ ສອງທີມນີ້ເຈີກັນເນາະ ເປັນອາເຊນອນເນາະ ຍັງບໍ່ເຄີຍແພ້ເປເອສເຊເລີຍເນາະ. ເຖິງເຮົາເບິ່ງວ່າເປເອສເຊເນາະດີກວ່າ ແຕ່ເປັນການຫຼິ້ນໃນບ້ານອາເຊນອນເນາະ, ຂ້ອຍທາຍສະກໍໄວ້ເປັນສະເໝີເນາະ 2 ປະຕູຕໍ່ 2 ເນາະ. ອາເຊນອນບໍ່ເຖິງຂັ້ນແພ້. ມາລຸ້ນກັນເນາະ ຄູ່ນີ້ເປັນແນວໃດເນາະ, ຖ້າເບິ່ງເນາະ ຕອນ 2 ໂມງກາງຄືນເນາະ. ຕໍ່ມາເຮົາຂ້າມມາທີ່ສະເປນເນາະ, ອີກຄູ່ໜຶ່ງກໍເປັນບາເຊໂລນາ ເປີດບ້ານຕ້ອນຮັບການມາເຢືອນເນາະ ອິນເຕີມິລານຂອງອິນຊາກີ. ຄູ່ນີ້ກໍເປັນອີກຄູ່ໜຶ່ງເນາະ ທີ່ໜ້າເບິ່ງບໍ່ແພ້ກັນເລີຍເນາະ. ທີມໜຶ່ງເປັນທີມທີ່ເສຍປະຕູໜ້ອຍທີ່ສຸດໃນສຶກຢູຟາແຊມປຽນລີກ ແລະ ອີກທີມໜຶ່ງເນາະ ເປັນທີມທີ່ຍິງປະຕູໄດ້ຫຼາຍທີ່ສຸດໃນສຶກຢູຟາແຊມປຽນລີກ. ເຮົາໄປເບິ່ງ 10 ຜູ້ຫຼິ້ນຕົວຈິງທັງສອງທີມ. ຮັນຊິ ຟລິກ ເນາະ ໂຄ້ດຂອງບາເຊໂລນາ ມາໂດຍແຜນ 4-2-3-1, ໂກຜູ້ຮັກສາປະຕູເປັນວອດເຊ ເຊສນີ, ແບັກຂວາເປັນຊູກຸນເດ, ແບັກຊ້າຍເປັນເຈຣາ ມາຕິນເນາະ, ເຊັນເຕີເປັນຄູບາຊີ ຄູ່ກັບອິນິໂກ ມາຕິນເນສ, ມິດຟິວສອງຄົນເນາະ ເປັນແຟງກີ ເດຢອງ ກັບເປດຣີເນາະ, ປີກຂວາເປັນລາມິນ ຢາມາລ, ປີກຊ້າຍເປັນຣາຟິນຍາ, ກາງລຸກເປັນດານີ ໂອໂມ, ໜ້າເປົ້າເປັນຟຣານ ຕໍເຣສ. ບາເຊໂລນາເນາະ ຂາດໃຊ້ງານຜູ້ຫຼິ້ນ ມີອາເລຮານໂດ ບາລເດເນາະ, ມາສ ກາຊາໂດ, ມາກ ເບີນາວ ແລະ ເທ ສະເກນ ແລ້ວກໍເລເບີ ເລວັນດອສກີ. ເຮົາຂ້າມມາເບິ່ງຝັ່ງອິນເຕີມິລານເນາະ, ໂຄ້ດເປັນອິນຊາກີເນາະ, ມາໂດຍແຜນ 3-5-2 ເນາະ, ຜູ້ຮັກສາປະຕູກໍຈະເປັນ ຢັນ ໂຊເມີເນາະ, ເຊັນເຕີສາມຄົນຈະເປັນ ບາສໂຕນີ, ອາເຊບີ ແລ້ວກໍບິເຊລເນາະ, ກໍວິງແບັກຂວາຈະເປັນດາມຽນ, ວິງແບັກຊ້າຍກໍຈະເປັນດີມາໂຄເນາະ, ກາງສາມຄົນຈະເປັນບາເລລາ, ຄັນຮາໂນກລູ ແລ້ວກໍມາຄິທາຍານເນາະ, ໜ້າເປົ້າສອງຄົນຈະເປັນເລົາຕາໂຣ ມາຕິເນສ ຄູ່ກັບອານາໂຕວິດເນາະ. ອິນເຕີມິລານເນາະ ພວກເຂົາຫາຍຄືອາການບາດເຈັບເນາະ ຂອງເບັນຈາມິນ ປາວາ ກັບມາຄຸສ ຕູຣາເນາະ, ຖ້າເຊັກຄວາມຟິດຢູ່ທັງສອງຄົນເນາະ. ເຮົາໄປເບິ່ງເນາະ ຟອມການຫຼິ້ນເນາະ ທັງສອງທີມເນາະ, ບາຊາກໍຈະຊະນະສີ່ເນາະ ແພ້ໜຶ່ງເນາະ. ສ່ວນອິນເຕີມິລານເນາະ ຈະຫ້ານັດຫຼັງສຸດກໍແພ້ສາມ ຊະນະໜຶ່ງ ສະເໝີໜຶ່ງເນາະ. ແລ້ວກໍຈະເປັນບາເຊໂລນາເນາະ ເບິ່ງດູດີກວ່າເນາະ ຫຼັງຈາກທີ່ຄວ້າແຊມໂຄປາເດລເຣເນາະ 2 ຫາ 3 ມື້ກ່ອນໜ້ານີ້ເນາະ ມີຄວາມໝັ້ນໃຈ ແລ້ວກໍແຖມຍັງຫຼິ້ນໃນບ້ານເນາະ. ແລະ ສາມນັດລ່າສຸດເນາະ ບາຊາພົບກັບອິນເຕີມິລານໃນບ້ານເນາະ ຍັງບໍ່ເຄີຍແພ້. ອິນເຕີມິລານໃນບ້ານຕົວເອງເລີຍເນາະ. ແຕ່ບາຊາບໍ່ຄວນເນາະປະໝາດອິນເຕີເນາະ ເປັນທີມທີ່ຮັບໜຽວ ແລ້ວກໍສວນກັບເນາະ ທີໜຶ່ງສອງທີໄດ້ປະຕູເນາະ ຕ້ອງລະວັງບ່ອນນີ້ເນາະ ບາຊາເນາະ. ໃນຂ້ອຍທາຍເນາະ ຜົນສະກໍແຂ່ງຂັນຄູ່ນີ້ເນາະ ວ່າເປັນບາຊາເນາະ ເສືອນຊະນະອິນເຕີມິລານໃນບ້ານເນາະ 2 ປະຕູຕໍ່ 1. ຂໍບອກໄວ້ກ່ອນເນາະ ການຟັນທົງສະກໍຂອງຂ້ອຍນີ້ ອາດຈະບໍ່ຖືກກໍໄດ້ເນາະ ຖືກກໍໄດ້ເນາະ ແລ້ວກໍໝູ່ເພື່ອນໝົດທຸກຄົນເນາະ ສາມາດຄອມເມັນທາຍຜົນສະກໍການແຂ່ງຂັນມາໄດ້ ແລ້ວກໍເຮົາກໍມາລໍຖ້າວ່າຜົນສະກໍຈະອອກມາຈັ່ງໃດເນາະ ແພ້ຫຼືຊະນະເນາະ. ກໍຄລິບນີ້ເນາະ ໝົດພຽງເທົ່ານີ້ ແລ້ວກໍລາໄປກ່ອນເນາະ ແລ້ວກໍໄວ້ເຈີກັນຄລິບຕໍ່ໄປ.